ສະບາຍດີ ສະບາຍດີ ພົບກັນອີກແລ້ວເນາະ ໃນຊ່ອງຂອງບ່າວເຕົ້າສະຕູດິໂອເນາະ ແລ້ວກະກັບອ້າຍໃຫຍ່ເຮົາເນາະ ມື້ນີ້ເນາະ ມາກິນອາຫານແຊບໆ ຄືຕຳບັກຫຸ່ງເນາະ ເອົາໝຸນໃຫ້ເບິ່ງເນາະ. ແລ້ວກະຕົ້ມໄຂ່ແດ່ ໜໍ່ໄມ້ແດ່ ໜໍ່ໄມ້ເນາະ ຄັກສຸດພີ່ນ້ອງ ຕົ້ມໜໍ່ໄມ້ພີ່ນ້ອງ ມາແຊບໆນຳກັນເລີຍເນາະ ເນາະ ແກງຜັກ ບັນຍາກາດ ແກງຜັກ ຝົນຄຶ້ມໆໜ້ອຍໜຶ່ງເນາະ ຂາດບໍ່ໄດ້ຄືບອງຢາເນາະ ອ້າຍເຂົາບອກເອງກັບມືເລີຍ. ແທ້ຢູ່ ໂອ້ ກິນບອງຢາອອກມາເລີຍ ຍອດ ມາກິນເຂົ້າສວຍນຳກັນເດີພີ່ນ້ອງ ແຊບໆນຳກັນເດີ. ຍອດບໍ່? ຍອດເນາະ ຍອດ ເດີພີ່ນ້ອງ ແກງຜັກ ຕຳບັກຫຸ່ງ. ຂໍອະນຸຍາດແປັບໜຶ່ງເດີ ຕາຍ ເບິດຊິລືມ. ມາຊ້າກໍດີກວ່າບໍ່ມາເນາະພີ່ນ້ອງເນາະ ເກັບໝູເນາະ. ລອງເບິ່ງ ໂອ້ ບັງມັນ ບັງກ້ອງ. ເຈົ້ານາຍກໍບໍ່ຢູ່ ມັນໄປວຽກ ທີມງານເຮົາເນາະ ທີມງານເຮົາຊ່ວງນີ້ຢາກຂາດຫາຍແດ່ ຊ່ວງໂຄວິດຫັ້ນຫຼາຍ ຊ່ວງນີ້ເຂົາເຈົ້າຄາວຽກຫຼາຍເນາະ. ເນາະ ໄຂ່. ກິນຫຼາຍຫອມເລີຍ ຕຳບັກຫຸ່ງກະນຳຮ້ອນ. ຍອດ. ມາເດີພີ່ນ້ອງເດີ ຕຳບັກຫຸ່ງ ຂາດແຕ່ແກງໜໍ່ໄມ້ເນາະ. ບັນຍາກາດດີເນາະມື້ນີ້ເນາະ. ຄັບ ອາກາດຟ້າຄຶ້ມໆ ຊ່ວງນີ້ໄດ້ຍິນເພິ່ນວ່າຝົນຊິຕົກ ໄດ້ມາ ຄືມາໂອກາດບໍ່ໄດ້ຖ່າຍດົນແລ້ວເນາະ ຄາລົງຝຶກງານ. ຮ້ອນ. ນ້ຳທິບ ນ້ຳທິບ. ເອົານ້ຳທິບໄປມາ ນ້ຳທິບ. ອ້າຍໃຫຍ່ເຂົາວ່າ ເອົາເບິ່ງນະ ເອົາບອກຢາພີ່ນ້ອງ. ອ້າຍໃຫຍ່ເຂົາວ່າຈອກດຽວບໍ່ໄດ້ຊັ້ນ ເພິ່ນວ່າຕ້ອງສອງຈອກ ເພິ່ນວ່າກິນເຂົ້າຈຶ່ງຊິແຊບຊັ້ນ. ເຂົ້າທິບໜຶ່ງ. ອ່ະ ຈອກທີສອງ ຍົກດຳເລີຍພີ່ນ້ອງເອີຍ. ໂອ້ ເບິ່ງເດີ ເບິ່ງເດີທ່ານຜູ້ຊົມເດີ. ອ້າຍໃຫຍ່ເຮົາຊິດຳແລ້ວມື້ນີ້ ສຸດຍອດ. ໄຂ່ເນາະ. ໄຂ່ ຕຳບັກຫຸ່ງ. ຄືວ່າ ຄືອ້ວນຂຶ້ນ ອ້ວນຂຶ້ນມາເລີຍນະ ເຮົາກິນແຊບມັນ. ຫຼາຍໆ ພີ່ນ້ອງ. ໂອ້ ບໍ່ຄັກປານໃດເນາະ. ສຸດຍອດເລີຍພີ່ນ້ອງເອີຍ. ໂຄວິດເນາະ ເຂົາເຈົ້າຍັງລັອກດາວ. ໂອ້ ບໍ່ໄດ້ອອກໄປໃສເນາະ. ແມ່ນ ບໍ່ໄດ້ອອກໄປໃສເນາະ ຢູ່ບ້ານຕິດເຊື້ອ. ເຮີ້ຍ ພີ່ນ້ອງ ແຊບໆ ນຳກັນເດ້. ນີ້ຂໍປິດອັນນັ້ນແລ້ວເນາະ ຂໍປິດຄຳສຸດທ້າຍທີ່ໃຫ້ທ່ານຜູ້ຊົມເບິ່ງເນາະ ວ່າເປັນຈັ່ງໃດເນາະ. ຂໍປິດຄລິບແລ້ວເນາະ ກັບອ້າຍເຮົາກໍໄດ້ເວລາສົມຄວນແລ້ວ. ໂອກາດໜ້າເນາະ ໂອກາດໜ້າເຈີກັນໃໝ່ເນາະ. ອັນນີ້ກໍ ຫວັງວ່າ ຖ້າມັກກໍກົດໄລ ກົດແຊໃຫ້ເລີຍເນາະ ເພື່ອເປັນກຳລັງໃຈໃນຄລິບຕໍ່